ນະຄອນຫຼວງຈັນ ແລະ ນະຄອນໂຮຈິມິນ ເປີດສູນຝຶກອົບຮົມຍົກລະດັບວິຊາຊີບເສີມສວຍໃນການເຮັດເລັບເຈວ, ຍືດຜົມ ແລະ ສະປາຜົມເຄລາຕິນ ໄລຍະ 30 ວັນ ໃຫ້ແກ່ເອື້ອຍນ້ອງແມ່ຍິງ ເພື່ອສ້າງວຽກເຮັດງານທຳ, ສ້າງສີມືຄວາມຊຳນານ ແລະ ສ້າງລາຍຮັບໃຫ້ແກ່ຄອບຄົວ. ສະຫະພັນແມ່ຍິງນະຄອນຫຼວງຈັນ ຮ່ວມກັບສະຫະພັນແມ່ຍິງນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ຈັດຊຸດຝຶກອົບຮົມຍົກລະດັບວິຊາຊີບໃຫ້ແກ່ເອື້ອຍນ້ອງແມ່ຍິງນະຄອນຫຼວງຈັນ ໂດຍມີພິທີເປີດຊຸດຝຶກອົບຮົມດັ່ງກ່າວ ໃນວັນທີ 13 ຕຸລາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງຈັນ ແລະ ໃນຮູບແບບອອນລາຍທາງໄກ ໂດຍການເຂົ້າຮ່ວມຂອງທ່ານນາງ ວິໄລພອນ ແກ້ວໂພໄຊ ຮອງປະທານສະຫະພັນແມ່ຍິງນະຄອນຫຼວງຈັນ ແລະ ທ່ານນາງ ຈິນ ທີແທງ ຮອງປະທານຜູ້ປະຈຳການສະຫະພັນແມ່ຍິງນະຄອນໂຮຈິມິນ ສສ ຫວຽດນາມ ພ້ອມດ້ວຍຜູ້ຕາງໜ້າຫ້ອງວ່າການ, ພະແນກການຕ່າງປະເທດ, ໂຄສະນາອົບຮົມ, ສະຫະພັນກຳມະບານ, ຄະນະຊາວໜຸ່ມ, ພະແນກແຮງງານ ແລະ ສະຫວັດດີການສັງຄົມ, ສູນພັດທະນາສີມືແຮງງານ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານນາງ ວິໄລພອນ ແກ້ວໂພໄຊ ຮອງປະທານສະຫະພັນແມ່ຍິງນະຄອນຫຼວງຈັນ ໄດ້ກ່າວໃຫ້ຮູ້ເຖິງຈຸດປະສົງ ແລະ ຄວາມເປັນມາໃນການເປີດຊຸດຝຶກອົບຮົມໃນຄັ້ງນີ້ວ່າ, ອີງຕາມບົດບັນທຶກຊ່ວຍຈຳລະຫວ່າງສະຫະພັນແມ່ຍິງນະຄອນຫຼວງຈັນ ແລະ ສະຫະພັນແມ່ຍິງນະຄອນໂຮຈິມິນ ລົງໃນວັນທີ 29 ສິງຫາ 2022, ອີງຕາມແຜນວຽກຈຸດສຸມ ແຜນພັດທະນາແມ່ຍິງນະຄອນຫຼວງຈັນ 5 ປີ ແປດເປົ້າໝາຍ, ເຊິ່ງວຽກງານດັ່ງກ່າວນີ້ແມ່ນນອນຢູ່ໃນເປົ້າໝາຍທີ 3 ແມ່ຍິງລາວບັນດາເຜົ່າມີວິຊາຊີບ, ມີວຽກເຮັດງານທຳ, ສາມາດເຂົ້າເຖິງແຫຼ່ງທຶນທີ່ຖືກກົດໝາຍ, ສ້າງເສດຖະກິດຄອບຄົວ, ເປັນຜູ້ປະກອບການທຸລະກິດຂະໜາດນ້ອຍ ຕາມເສດຖະກິດເອກະລາດເປັນເຈົ້າຕົນເອງ. ໃນປີ 2023 ຜ່ານມານັ້ນ, ໄດ້ຮັບການຊ່ວຍເຫຼືອຈາກສະຫະພັນແມ່ຍິງນະຄອນໂຮຈິມິນ ສສ ຫວຽດນາມ, ໂດຍໄດ້ຝຶກອົບຮົມວິຊາຕັດຫຍິບ ແລະ ເສີມສວຍ. ແລະ ມື້ນີ້ແມ່ນເປັນມື້ທີ່ມີຄວາມໝາຍຄວາມສຳຄັນ ທີ່ໄດ້ມີໂອກາດໄດ້ຮັບການຊ່ວຍເຫຼືອອີກຄັ້ງ ຈາກສະຫະພັນແມ່ຍິງນະຄອນໂຮຈິມິນ ໃນການຈັດຝຶກອົບຮົມຍົກລະດັບວິຊາເສີມສວຍ, ໂດຍສະເພາະແມ່ນການເຮັດເລັບເຈວ, ຍືດຜົມເຄລາຕິນ ແລະ ສະປາຜົມເຄລາຕິນ. ການເສີມສວຍກໍແມ່ນສິ່ງໜຶ່ງທີ່ສຳຄັນ, ເພາະວ່າຄົນໃນປັດຈຸບັນມັກຄວາມສວຍຄວາມງາມ, ໃນເວລາໄປບຸນໄປງານຕ່າງໆ ແມ່ນລ້ວນແລ້ວແຕ່ເຂົ້າຮ້ານເສີມສວຍ ແລະ ການນຸ່ງຖືໃນປັດຈຸບັນກໍເຊັ່ນດຽວກັນ. ການຝຶກອົບຮົມໃນຄັ້ງນີ້ ເອີ້ນວ່າຍົກລະດັບສີມືໃຫ້ຜູ້ທີ່ເປັນແລ້ວ, ທີ່ໄດ້ຈັດຕັ້ງປະຕິບັດມາແລ້ວ, ປະກອບອາຊີບເປັນຂອງຕົນເອງແລ້ວ, ພຽງແຕ່ມາຍົກລະດັບສີມື, ເພີ່ມຄວາມຮູ້ຂອງຕົນເອງ ເພື່ອເຮັດໃຫ້ມີຄວາມຊຳນິຊຳນານຂຶ້ນຕື່ມ ແລະ ໃຫ້ມີຄວາມເອົາໃຈໃສ່ຕໍ່ກັບວິຊາທີ່ຕົນເອງຮຽນ ໃຫ້ສຳເລັດຕາມລະດັບຄາດໝາຍ, ຍາດແຍ່ງເອົາຄວາມຮູ້ນຳຄູຝຶກທີ່ໄດ້ຖ່າຍທອດໃຫ້ ໃຫ້ໄດ້ຫຼາຍທີ່ສຸດ. ສະນັ້ນ, ເຮັດແນວໃດບ້ານຝຶກອົບຮົມຄັ້ງນີ້ຈະເດີນແມ່ນແລ່ນສະດວກ ໃຫ້ພ້ອມກັນຕັດສິນໃຈ ລົງມືເຮັດໃຫ້ສຳເລັດຕາມຄາດໝາຍ ແລະ ມີຄຸນນະພາບທີ່ດີຂຶ້ນເທື່ອລະກ້າວ. ພ້ອມນີ້, ສະຫະພັນແມ່ຍິງນະຄອນຫຼວງຈັນ ໄດ້ຂອບໃຈມາຍັງສະຫະພັນແມ່ຍິງນະຄອນໂຮຈິມິນ ທີ່ໄດ້ມາຊ່ວຍເຫຼືອທາງດ້ານທຶນຮອນ ໂດຍການສົ່ງຄູຝຶກທີ່ມີຄວາມຊຳນິຊຳນານ ມາຖອດຖອນບົດຮຽນອັນລ້ຳຄ່າໃຫ້ທາງນັກຮຽນ ກໍຄືຄູຝຶກຂອງພວກເຮົາ. ຫວັງຢ່າງຍິ່ງວ່າ ຄວາມຮັກແພງເອື້ອຍນ້ອງ, ເພື່ອນມິດສະຫາຍ ຄົງຈະບໍ່ສິ້ນສຸດພຽງເທົ່ານີ້ ແລະ ຫວັງຢ່າງຍິ່ງວ່າ ສະຫະພັນແມ່ຍິງທັງສອງນະຄອນ ຈະໄດ້ຮ່ວມມືກັນຈັດຕັ້ງປະຕິບັດວຽກງານໃນຕໍ່ໜ້າຕື່ມອີກ.